ມາແຕ່ບໍ່ປຸ. ເອົາທຸກຄົນ ເຮົາຟັກແລ້ວຮຽບຮ້ອຍແລ້ວນະ ຕ້ອນຮຽບຮ້ອຍແລ້ວ. ນີ້ກໍປີ້ງຊີ້ໂຄງໝູພີ່ນ້ອງ ຈຸ່ມນ້ຳແຈ່ວຖ້າ ເຮັດປີ້ງຊີ້ໂຄງໝູ ມັນບໍ່ກິນໝູເນາະ ກັບຕຳບັກຫຸ່ງ. ໃຫ້ພີ່ນ້ອງເບິ່ງ ຍັງໜຶ້ງເຂົ້າຢູ່ຫັ້ນນະ ມີເຂົ້າໜຽວຮ້ອນໆເລີຍ ແຊບເລີຍ. ກິນກັບປີ້ງຊີ້ໂຄງເດ້ ແລ້ວກໍຕຳບັກຫຸ່ງ. ເພິ່ນກຳລັງຈັບ ຕັບຍັງບໍ່ໄດ້ໃສ່ນ້ຳຕານ. ອາຫານແລງມື້ນີ້ກໍຫຼາຍເມນູຢູ່ ຕຳບັກຫຸ່ງເດ້ ທັງຕົ້ມງູເດ້ ຕົ້ມງູພັດເຂົາບໍ່ກິນນຳບາດ ເຂົາກໍເລີຍປີ້ງຊີ້ໂຄງໝູບາດ. ເຈົ້າກິນໄດ້ໝົດຜູ້ເຈົ້າ ນ້ອງຈອຍ. ເຂົ້າໜຽວກໍກຳລັງຫອມຮ້ອນ ກຳລັງໄດ້ເລີຍພີ່ນ້ອງ. ເອົາກັນເລີຍ ໄໝ້ແລ້ວພີ່ນ້ອງ. ໝ່ອງນີ້ໝ່ອງເຮັດກິນກໍບໍ່ມີໄຟເນາະ ໝ່ອງບໍ່ໄດ້ເຮັດກິນກໍມີໄຟ. ເອົາໄຟນັ້ນມາເຊີ. ນີ້ໂຫ ຊິຄືບໍ່ນັ້ນນະ. ມີຄົນໂທມາ. ຮະ? ທຸກຄົນກຳລັງໄດ້ທີ່ ກຳລັງຢູ່ພຸ້ນ. ຮະ? ນ້ຳປາບໍ່? ນ້ຳປາເຂົາກ່ອນ. ນີ້ທຸກຄົນ ນີ້ ເອົາເລີຍນີ້ ຈັດການເລີຍ ຕຳບັກຫຸ່ງຍາມແລງ. ໂອ້ ກິນກັບປີ້ງໂຄງ. ເອີ ໄປໄດ້ ໃສ່ນ້ຳປາຫຼາຍກໍໄດ້ ເຂັ້ມ. ນັ້ນກໍເອົານ້ຳປາຊິ ຈັ່ງໃດ ຈ້າ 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 ຊິເອົາໄມ້ພິກນະ ໄມ້ພິກປີ້ງກ່ອນນະ. ມັງກອກ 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 ຊີ້ໂຄງເນາະ ຊີ້ໂຄງໝູຟັນ. ເອົາທຸກຄົນ ໄປທີ່ງູນະ ລົງໄປກ່ອນ ໃສ່ໝໍ້ໄດ້ເວີຍ. ໝໍ້ກຳລັງເດືອດພີ່ນ້ອງ ມາເຮັດນະ ຟັນພຸ້ນ. ໂອ້ຍ ລົງໄປນະ. ຄົບແລ້ວເອີຍ. ເອົາ ແຈ້ງບໍ່ ສາດບໍ່ ຂ້ອຍຍັງເອີຍ. ກຳລັງຊອຍ ກິນກໍກິນຊີ້ໂຄງ ຈະກິນແບບໝານະ ຊີ້ໂຄງໝູ ແມ່ນ ກິນໂລດ. ແນວບໍ່ມີແນວຫັກພ້ອມ. ເຮົາມາເບິ່ງ ຕົ້ມ ປໍ ແຕ່ມີເຫັນຍັງເດີດໆຢູ່. ມາທຸກຄົນ ກິນຊີ້ນໂຄງໝູກັບຕຳບັກຫຸ່ງ. ອັນນັ້ນໃຫ້ມັນລອງມັນກໍຈະກ່ອນ. ເອົາໄປເລີຍ.